ແມ່ຊິບອກກັບໃບຈັດຕັ້ງເພິ່ນມາຟັງນຳ ມື້ເພິ່ນມາເຊັນໃຫ້ນະ ແມ່ນເພິ່ນໃຫ້ໃຜ ເຮືອນຫຼັງນັ້ນນະ ກັບດິນນະ ຢາກໃຫ້ມັນແລ້ວ ເພາະວ່າແມ່ຕິດຕໍ່ເພິ່ນບໍ່ໄດ້ ໃຫ້ລູກປະສານໃຫ້ກໍໄດ້ບໍ່? ກໍເລື່ອງນີ້ເລື່ອງການປະສານ ນີ້ ບອກບໍ່ເຕຍ ມາແລ້ວ ແມ່ນໆ ເບິ່ງນຳ ຖ້າມີບົດບັນທຶກແລ້ວກໍແລ້ວກັນ ບໍ່ມີ ໂອ້ຍ ເບິ່ງຄລິບແລ້ວກໍຈັກໄດ້ແຫຼະເນາະ. ທີມງານນະໄດ້ຄຸຍກັນກັບທາງນ້ອງແຕເພິ່ນເດີນ້ອງເດີ ແຕ່ວ່າຍັງບໍ່ທັນໄດ້ຂຶ້ນມາ ເພາະວ່ານ້ອງແຕຍັງບໍ່ທັນມາ ທາງອ້າຍຕຽງຕ້ອງລໍຖ້ານ້ອງແຕກ່ອນຫັ້ນນະນ້ອງເອີຍ. ໃຈເຢັນ ໆ ໃຈເຢັນ ໆ ອ້າຍຕຽງລາວແຮ່ງຢາກໃຫ້ມັນຈົບແຫຼະເນາະ. ແມ່ນ ອ້າຍຕຽງລາວແຮ່ງຢາກໃຫ້ມັນຈົບຫັ້ນນະ. ວ່າຈັ່ງໃດ? ຢູ່ກັບປ້າ ຢູ່ກັບປ້າຕອນນີ້ເນາະ. ຂຶ້ນໄປນອນຢູ່ເຮືອນ ຕອນນີ້ເຈົ້າໄປຢູ່ພຸ້ນບໍ່? ໄປຢູ່ເຮືອນເຈົ້າເອງເນາະ. ຕ້ອງຍ້າຍຊຸມື້ເລີຍ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ອ່ະ ພີ່ນ້ອງເນາະ ສະບາຍດີເດີ ສະບາຍອີກເທື່ອໜຶ່ງພີ່ນ້ອງເນາະ. ກໍຄືຄລິບນີ້ກໍເປັນຄລິບມື້ໜຶ່ງແລ້ວລະ ບ່າວຈິດລົງໄດ້ມື້ໜຶ່ງພີ່ນ້ອງເອີຍເນາະ. ກໍຄືເຮົາໄດ້ຟັງເນາະ ເປັນແມ່ຍ່າຂອງນ້ອງຕຸກນະ ແມ່ຍ່າຂອງນ້ອງຕຸກ ຫຼືວ່າແມ່ຍ່າເກົ່າຂອງນ້ອງແຕ ພີ່ນ້ອງເອີຍເນາະ. ຊຶ່ງເພິ່ນມີຄວາມໃຈຮ້ອນ ຮ້ອນມົກຮ້ອນໃຈຫຼາຍພີ່ນ້ອງເອີຍເນາະ ຕາມທີ່ບ່າວໂອລິໄດ້ຟັງ ເພາະວ່າໄດ້ໂທຫາທາງດ້ານບ່າວຈິດວ່າຟ້າວມາໄວໆ ຊິນຳການຈັດຕັ້ງຈັດຫຍັງພີ່ນ້ອງເນາະ. ອັນນີ້ກະ FC ຕັ້ງຄຳຖາມຫຼາຍຄົນພີ່ນ້ອງເນາະ ວ່າສາເຫດທີ່ເປັນຫຍັງຈັ່ງວ່າພາກັນໃຈຮ້ອນໃຈຮົນແທ້ຫັ້ນນະ ທັງທີ່ເວົ້າວ່າຊິບໍ່ຢູ່ແລ້ວ ແຕ່ວ່າບັດສຸດທ້າຍກໍໃຈຮ້ອນໃຈຮົນ ໃຈຮ້ອນຈົນບໍ່ທົນບໍ່ຖ້າຫຍັງວ່າຊັ້ນຊະ ຈົນບໍ່ຖ້າຫຍັງແລ້ວ ຖ້າບໍ່ໄດ້ວ່າຊັ້ນຊະເນາະ. ໃຈຮ້ອນຫຼາຍຕອນນີ້ ຊິເປັນອັນອື່ນແລ້ວນະ ຄຳເວົ້າຄຳວ່ານີ້ເນາະ ພີ່ນ້ອງເນາະ ຟ້າວຫຼາຍ. ທີ່ຈິງນະ ບໍ່ຕ້ອງໃຈຮ້ອນຂະໜາດນັ້ນກໍໄດ້ ພີ່ນ້ອງເອີຍເນາະ ເພາະວ່າທຸກຢ່າງນະ ມັນເປັນຂັ້ນເປັນຕອນ ມັນເປັນຂັ້ນເປັນຕອນເນາະ. ອັນນີ້ກໍໄດ້ ເຮົາເປີດຄລິບບ່າວຈິດໜ້ອຍໜຶ່ງ ພີ່ນ້ອງເນາະ ປະມານ 1 ນາທີເນາະ 1 ນາທີ. ຄລິບກັບຄລິບເພິ່ນລົງດົນແລ້ວ ລະດັບມື້ໜຶ່ງ ຫຼືວ່າຫຼາຍຊົ່ວໂມງ ບ່າວໂອລິຈັ່ງເອົາອອກມາເວົ້າ ເພາະວ່າມັນ ຖ້າເຮົາອອກປຶບ ແລ້ວເຮົາອອກມາເວົ້າປຶບນີ້ ມັນເປັນການເສຍມາລະຍາດກັນເນາະ ພີ່ນ້ອງເນາະ. ອັນນີ້ກໍ ເຖິງວ່າຊິເປັນກະແສ ແລ້ວກໍເຮົາເອົາມາເລົ່າສູ່ກັນຟັງ ຫຼືວ່າວິຈານເລັກໆນ້ອຍໆ ພີ່ນ້ອງເນາະ ບໍ່ເຖິງຂັ້ນວ່າເຮົາເວົ້າວ່າທາງນັ້ນບໍ່ດີ ທາງນີ້ບໍ່ດີເນາະ. ຄືການໃຈຮ້ອນນີ້ ກໍຄືເປັນການແບບບໍ່ມີຄວາມອົດທົນວ່າຊັ້ນຊະເນາະ ພີ່ນ້ອງເນາະ ບໍ່ມີຄວາມອົດທົນ. ທາງອັນແມ່ຍ່ານີ້ບໍ່ສົມຄວນທີ່ໃຈຮ້ອນປານນີ້ ເພາະວ່າທີ່ຈິງທາງແມ່ຍ່າກັບພໍ່ປູ່ລາວນະ ບໍ່ໄດ້ມີສ່ວນກ່ຽວຂ້ອງຫຍັງໃນດິນໂຕນີ້ເລີຍເນາະ. ມີສ່ວນກ່ຽວຂ້ອງທໍ່ຕັ້ງແຕ່ອັນຫ້າຄົນ ມີນ້ອງຕຸກ ນ້ອງຕິກ ນ້ອງມິກ ນ້ອງແຕ ແລ້ວກໍນ້ອງໄລຫັ້ນເນາະ. ແຕ່ວ່າທາງແມ່ຍ່ານີ້ໃຈຮ້ອນກວ່າໝູ່ເລີຍຕອນນີ້ເນາະ. ຂະໜາດນ້ອງແຕຜູ້ເປັນເຈົ້າຂອງທີ່ຮ່ວມກັນ ລາວກໍຍັງບໍ່ໄດ້ໃຈຮ້ອນເນາະ ລາວກໍຍັງບໍ່ໄດ້ໃຈຮ້ອນແບບນີ້ ລາວກໍຍັງບໍ່ໄດ້ອັນອົນວ່າຊັ້ນຊະ. ລາວກໍຍັງບໍ່ໄດ້ອົນປານນັ້ນຫັ້ນນາ. ອັນນີ້ເປັນພໍ່ເປັນແມ່ເນາະ ເປັນພໍ່ເປັນແມ່ ກໍສົມຄວນຊິແບບວ່າຢູ່ເມາະໆແມະໆໄປ ເພິ່ນໃຫ້ລູກເຮົາກໍຍິນດີ ໃຫ້ໃຜກໍຍິນດີ ການຍິນດີ ໃຫ້ຍິນດີກັບເບິດທຸກຄົນຫັ້ນນະ ບໍ່ວ່າຊິເປັນນ້ອງໄຊນ້ອງໄລກໍຕາມ ກໍຕ້ອງຍິນດີນຳກັນເນາະ. ກໍຄືນ້ອງໄລໄດ້ກະລູກໂຕເອງ ນ້ອງໄຊໄດ້ກະລູກໂຕເອງເນາະ. ບໍ່ຈຳເປັນຕ້ອງໃຈຮ້ອນຂະໜາດນັ້ນ ກົດດັນເນາະ ຊ່ຳ ວ່າໄງຊະ ຊ່ຳໝູ່ເປັນລູກນ້ອງເນາະ ມັນບໍ່ໄດ້ແຫຼະ. ຄັນຊິໄປກົດດັນກັນປານນັ້ນນະ ມັນບໍ່ມີໃຜເປັນລູກນ້ອງເດ້ເນາະ ກໍຕ້ອງເຂົ້າໃຈ ຈັກຊິຟ້າວໄປຊິໃດຫັ້ນນະ. ຄືຄຳເວົ້າຂອງເພິ່ນນະວ່າ ຟ້າວເຮັດໃຫ້ມັນແລ້ວ ຊິໃຫ້ໃຜ ຫຼືວ່າບໍ່ໃຫ້ໃຜ. ທີ່ຈິງນະ ໃຫ້ໃຜ ຫຼືວ່າບໍ່ໃຫ້ໃຜກໍບໍ່ສຳຄັນ ໃນເມື່ອທາງນ້ອງໄຊກັບນ້ອງໄລວ່າບໍ່ຢູ່ແລ້ວຫັ້ນນະ ມັນບໍ່ສຳຄັນບ່ອນນັ້ນລະ ໃນເມື່ອເພິ່ນເວົ້າວ່າບໍ່ຢາກຢູ່ແລ້ວເນາະ ຊິສຳຄັນຫຍັງ ຊິໃຫ້ໃຜກໍບາດນີ້ ໃນເມື່ອເພິ່ນວ່າບໍ່ຢູ່ລະເນາະ. ຄັນບໍ່ຢູ່ກໍຄືບໍ່ຢູ່ ພີ່ນ້ອງເອີຍເນາະ ບໍ່ຢູ່ກໍຄືບໍ່ຢູ່ ກໍແລ້ວແຕ່ໂຕນະ. ກໍແລ້ວແຕ່ພີ່ນ້ອງເອີຍເນາະ ຊິຢູ່ຫຼືວ່າບໍ່ຢູ່ກໍໄດ້ ມັນກໍບໍ່ສຳຄັນອີກຕໍ່ໄປວ່າຊິໃຫ້ໃຜຫຼືບໍ່ໃຫ້ໃຜ ໃນເມື່ອອັນລູກຊາຍຂອງຄົນເພິ່ນນະບໍ່ຢູ່ແລ້ວເດ້ ໃນເມື່ອເພິ່ນຕັດສິນໃຈວ່າບໍ່ຢາກຢູ່ແລ້ວເນາະ ກໍຕ້ອງເຂົ້າໃຈໂຕນີ້. ແຕ່ວ່າເພິ່ນພັດຟ້າວຫັ້ນນະ ຄືເດືອດດານ ເຮີ້ຍ ເດືອດດານໄປເພື່ອຫຍັງພີ່ນ້ອງເອີຍເນາະ. ດ້ວຍຄວາມທີ່ລູກຊາຍເຈົ້າທຳພຶດຕິກຳແບບນັ້ນຕໍ່ບ່າວຕຽງຫັ້ນ ກະໝູ່ກະຍັງອັນນັ້ນພໍແຮງແລ້ວນະ ຢູ່ໄປເມາະໆແມະໆ. ທາງທີ່ດີນະ ອອກມາຂໍໂທດ ອອກຂໍໂທດບ່າວຕຽງຊະເນາະ ຮູ້ສຶກຜິດ ຂໍໂທດນະ ບໍ່ຂໍໂທດເລື່ອງໃດກໍຕາມ ຂໍໂທດເລື່ອງທຳພຶດຕິກຳບໍ່ດີຫັ້ນ ໂຕນັ້ນນະມັນຜິດເຕັມຮ້ອຍ ສ່ວນເລື່ອງອື່ນນະມັນບໍ່ກ່ຽວ ເລື່ອງອື່ນນະ ເລື່ອງອື່ນນະຍັງວ່າທີຫຼັງ ໂຕນັ້ນນະຍັງວ່າທີຫຼັງ ຍັງບໍ່ຕັດສິນວ່າໃຜຜິດໃຜຖືກ ເລື່ອງອື່ນນະ ແຕ່ວ່າການທຳພຶດຕິກຳບໍ່ເໝາະສົມນີ້ ເຮົາວ່າຜິດເຕັມຮ້ອຍເນາະ ພຶດຕິກຳບໍ່ເໝາະສົມນີ້ ມັນບໍ່ງາມວ່າຊັ້ນຊະ ພຶດຕິກຳບໍ່ເໝາະສົມ ມັນບໍ່ໄດ້ແມ່ນໃນພື້ນທີ່ຂອງເຈົ້າ 100% ເດ້ ພື້ນທີ່ຂອງເຈົ້າ 100% ເຈົ້າກໍບໍ່ສົມຄວນຊິທຳພຶດຕິກຳແບບນັ້ນເນາະ. ເຈົ້າຢູ່ໄດ້ຍ້ອນຜູ້ໃຫຍ່ໃຈດີເຮັດເຮືອນເຮັດຊານໃຫ້ ເມຍເຈົ້າກໍໃຫຍ່ຍ້ອນຜູ້ໃຫຍ່ໃຈດີ ບັດສຸດທ້າຍມາໄປຮ້າຍໄປຜູ້ໃຫຍ່ໃຈດີ. ບາງເທື່ອນະ ຂ້ອຍໄດ້ຍິນໃນຄລິບວ່າ ບອກຜູ້ໃຫຍ່ໃຈດີຜູ້ສ້າງໃຫ້ນັ້ນລະມາຢູ່ ເພິ່ນວ່າແນວນີ້ໃດ໋ ພີ່ນ້ອງເອີຍ ໃຫ້ມາຢູ່ເອງ ຢູ່ບໍ່ຢູ່ກໍເລື່ອງຂອງເພິ່ນແລ້ວ ເພິ່ນຢາກຢູ່ຫຼືບໍ່ຢູ່ກໍໄດ້ ມັນຊິກ່ຽວຫຍັງ ເພິ່ນຢາກເຮັດໄວ້ 100 ຫຼັງກໍຢ່າເພິ່ນຕິ ເພິ່ນເປັນຜູ້ໃຈບຸນເນາະ ເພິ່ນຢາກເຮັດ 100 ຫຼັງ 1000 ຫຼັງກໍແລ້ວແຕ່ເພິ່ນ ເພິ່ນເປັນຜູ້ໃຈບຸນ ເພິ່ນເຮັດໃຫ້ກໍຕ້ອງຮັກສົມຮັກສາເອົາ ຮັກສົມຮັກສາເອົາກໍຄືຮູ້ບຸນຮູ້ຄຸນເພິ່ນເນາະ ບໍ່ແມ່ນຊິໃຫ້ໄປເປັນພຶດຕິກຳກ້າວຮ້າວເນາະ ອາດຊິໄປ ຖ້າເຮັດພຶດຕິກຳແບບນັ້ນນີ້ ທາງ FC ຫຼືວ່າຜູ້ໃຫຍ່ໃຈດີເພິ່ນເບິ່ງເນາະ ເພິ່ນຊິເບິ່ງວ່າເປັນພຶດຕິກຳທີ່ບໍ່ເໝາະສົມ ອາດຊິກິນເຫຼົ້າເມົາຢາມາບໍ່ຫັ້ນນະ ຢ້ານເປັນແນວນັ້ນດອກເນາະ. ບ່າວໂອລິລະແຄປມາລົງເຟສໜ້ອຍໜຶ່ງພີ່ນ້ອງເນາະ ແຄປອັນພຶດຕິກຳແບບນີ້ແຫຼະນະ ນ້ອຍໆດອກ ຮູບນ້ອຍໆດອກ ເຮົາເຮັດຮູບນ້ອຍໆ ແລ້ວກໍເອົາປະມານ 1 ນາທີ ແຕ່ວ່າເພິ່ນລົງດົນແລ້ວ ເຮົາກໍຈັ່ງເຮັດຫັ້ນນະ ເຮົາຈັ່ງເອົາມາຣີແອັກໜ້ອຍໜຶ່ງເນາະ. ຄັນວ່າເພິ່ນລົງປຶບປັບ ແລ້ວເຮົາໄປເອົາໂລດນີ້ ມັນກໍເປັນການເສຍມາລະຍາດທີ່ສຸດພີ່ນ້ອງເອີຍເນາະ. ເຮົາກໍຮູ້ຢູ່ວ່າສິ່ງໃດຄວນ ສິ່ງໃດບໍ່ຄວນ ແຕ່ນີ້ເຮົາເອົາມາເພື່ອບອກເລົ່າປະໂຫຍກຕ່າງໆ ແລະກໍຄວາມຄິດເຫັນຂອງເຮົາ. ເຮີ້ຍ ພີ່ນ້ອງເອີຍເນາະ ສົງສານເນາະ ສົງສານທາງທີມສາຍບຸນເພິ່ນ ທາງບ່າວຕຽງທອງແດ່. ຄືມື້ນີ້ນີ້ເຮົາເຫັນໃນຄລິບເພິ່ນເນາະ ເພິ່ນກໍເດີນທາງລົງໃຕ້ ລົງໄປເອົາເອກະສານນຳພໍ່ສາວແຕ ແລະກໍໄປຮັບສາວແຕມາເລີຍ ຖ້າເປັນໄປໄດ້ເພິ່ນວ່າເນາະ. ຖ້າບໍ່ຍາກວຽກຍາກງານ ຮັບມາເລີຍເນາະ. ຖ້າສົມມຸດວ່າຍາກວຽກຍາກງານ ກໍຕ້ອງໄດ້ປະຊຸມທາງໂທລະສັບເນາະ. ປະຊຸມທາງໂທລະສັບນີ້ກໍບໍ່ແຕກຕ່າງຫຍັງຈາກອັນຕົວມາເປັນໆດອກພີ່ນ້ອງເອີຍເນາະ ແຕ່ວ່າຕ້ອງໄດ້ປະຊຸມທາງໂທລະສັບ. ໄດ້ຍິນເພິ່ນວ່າເນາະ ຊິໃຫ້ຜູ້ໃຫຍ່ເປັນຜູ້ຕັດສິນເລີຍ ຜູ້ທີ່ເພິ່ນເຮັດເຮືອນເຮັດຊານນັ້ນແຫຼະ ຜູ້ທີ່ເຮັດເຮືອນເຮັດຊານ ຊື້ດິນຊື້ດອນລະຕັດສິນເລີຍ ຈັ່ງຊິບໍ່ລຳບາກໃຈບ່າວຕຽງເພິ່ນເນາະພີ່ນ້ອງ. ຄັນວ່າບໍ່ຢາກໃຫ້ທາງຄອບຄົວເພິ່ນນະເຂົ້າໃຈຜິດແຮງກວ່ານີ້ ເຂົ້າໃຈຜິດວ່າໝູ່ນະເຂົ້າໄປວຸ່ນວາຍ ຢາກໄດ້ນັ້ນໄດ້ນີ້ ບໍ່ມີໃຜຢາກໄດ້ນຳເຈົ້າດອກ. ຄັນເຈົ້າມີປານນັ້ນ ໝູ່ບໍ່ເຂົ້າໄປຊ່ອຍເຈົ້າດອກເນາະ. ນີ້ກໍໄດ້ ຕ້ອງເຂົ້າໃຈເດີ ອັນນີ້ກໍໄດ້ ບາງຄົນບໍ່ເຂົ້າໃຈ ຊ່ອຍເພິ່ນຊ່ອຍ ມີຕີນມີມືແລ້ວຢ່າຫຼົງໂຕເອງເນາະ. ຢ່າໄປຫຼົງຕົວເອງວ່າຕົວເອງມີແລ້ວ ແລ້ວບໍ່ແຄເພິ່ນ ມັນບໍ່ໄດ້ແບບນັ້ນ ມັນບໍ່ຖືກຕ້ອງຫັ້ນນາ ມັນແມ່ນບໍ່ໄດ້ດອກ ຢ່າໄປຫຼົງຕົວເອງ ຫຼົງຕົວເອງນະມັນບໍ່ຄືເນາະ ກັບຕົວຕອນນີ້ກໍຍັງທັນຢູ່ເນາະ ເພາະວ່າຄົນເຮົານະເກີດມາແລ້ວ ມັນຜິດພາດຄູ່ຄົນ ມັນເຄີຍເຮັດຜິດພາດຄູ່ຄົນ ແຕ່ວ່າຢູ່ທີ່ໃຜຊິກັບຕົວໄດ້ຫຼືບໍ່ໄດ້ ບາງຄົນກໍເລີຍເຖີດຫຼົງຕົວເອງໄປເລີຍ ບາງຄົນກໍກັບຕົວໄດ້ ຄືເຮົານີ້ກໍເຄີຍຜິດພາດມາຫຼາຍຢ່າງເນາະ ແຕ່ວ່າເຮົາກໍ ສິ່ງໃດທີ່ຜິດພາດເຮົາກໍປັບປ່ຽນ ເຖິງເຮົາຊິກັບໄປປ່ຽນແປງບໍ່ໄດ້ ແຕ່ວ່າເຮົາກໍປັບປ່ຽນແປງໃນປັດຈຸບັນ ຄັນຄົນເຮົາເກີດມານະ ຖ້າຍັງມີຊີວິດຢູ່ນະ ມັນຊິຜິດພາດໄປຕະຫຼອດ ບໍ່ຜິດພາດໜ້ອຍກໍຜິດພາດຫຼາຍເນາະ ມັນກໍຕ້ອງມີຂໍ້ບົກຜ່ອງໄປຕະຫຼອດຈົນເຮົາຕາຍພຸ້ນລະ ບໍ່ມີໃຜຊິເຮັດຖືກຕະຫຼອດເວລາ ມັນມີເທື່ອຜິດເທື່ອຖືກ ຄົນນັ້ນ ເປັນໄປບໍ່ໄດ້ວ່າຜິດເທື່ອໜຶ່ງແລ້ວຊິບໍ່ຜິດອີກ ມັນກໍມີເທື່ອໜຶ່ງ ມັນກໍມີເທື່ອສອງຢູ່ຫັ້ນເນາະພີ່ນ້ອງ. ຈັກໂມງແຫຼະ ເບິ່ງໂມງກ່ອນ ຊິ 4 ໂມງແລ້ວພີ່ນ້ອງເອີຍເນາະ 4 ໂມງລະ. ອັນນີ້ກໍເຮົາເຫັນທາງຄລິບບ່າວຈິດເພິ່ນເນາະ ເຫັນວານນີ້ພຸ້ນດອກ ເຫັນແຕ່ວານນີ້ ແຕ່ວ່າເຮົາກໍກຳລັງອອກມາເວົ້າ ເຫັນໃນຄວາມທີ່ວ່າເພິ່ນໃຈຮ້ອນທັງລູກທັງແມ່ເນາະ ບັດສຸດທ້າຍນະ ຜູ້ແມ່ກໍພໍແລ້ວ ຜູ້ແມ່ພໍແລ້ວໃນຄວາມໃຈຮ້ອນ ບໍ່ແມ່ນວ່າແນວອື່ນນະ ຜູ້ລູກນະໃຈຮ້ອນນະ ເປັນຜູ້ຊາຍເດັກນ້ອຍໄວລຸ້ນນະ ມັນໃຈຮ້ອນເນາະ ຍັງເຂົ້າໃຈຢູ່ ແຕ່ວ່າຜູ້ແມ່ນະກໍໃຈຮ້ອນຄືກັນ ເລັ່ງລັດຕະຫຼອດຫັ້ນນະ. ຈັກເພິ່ນມີເວລາສ່ຳໃດ ແຕ່ວ່າໄປເລັ່ງເພິ່ນເນາະ ກໍບໍ່ຄືບໍ່ຄວນປານໃດ ມັນຕ້ອງໃຫ້ເພິ່ນໄດ້ມີເວລາ ໄດ້ຫາເອກະສອກເອກະສານ ກໍຄືເພິ່ນເວົ້າຫັ້ນແຫຼະ ເພິ່ນຕ້ອງຫາເອກະສານໄປ ໃບຊື້ຂາຍ ແລ້ວກໍມັນມີກາຈ້ຳເຜົາບ້ານເນາະ ຢູ່ຫາ ມັນກໍເປັນຫຼັກຖານທີ່ດີ ວ່າມີຊື່ໃຜແດ່ ມີຊື່ໃຜແດ່ ກໍຢູ່ຫັ້ນມີເບິດພີ່ນ້ອງເອີຍເນາະ ຢູ່ຫັ້ນນະມີເບິດດອກ ຊື່ໃຜແດ່ ໃຜແດ່ນະ ແລ້ວກໍໃຜຊິເຊັນເປັນພະຍານແດ່ ໃນຫັ້ນມັນມີ ມັນເປັນເອກະສານທາງລາຊະການວ່າຊັ້ນຊະ ກໍມັນຈະຍຸຕິທຳທີ່ສຸດເນາະ ເບິ່ງຕາມນັ້ນ ແລ້ວກໍຊິຕັດສິນໃໝ່ວ່າເພິ່ນຊິໃຫ້ໃຜ ໃຫ້ໃຜເນາະ. ໂອ້ ກໍຄືອັນບາງຄອມເມັນນີ້ເພິ່ນກໍແຮງໃດພີ່ນ້ອງເອີຍເນາະ ຄອມເມັນເພິ່ນວ່າເອົາເຂົ້າໃຫ້ເປັດໃຫ້ໄກ່ໃຫ້ໝູໃຫ້ໝາ ຍັງໄດ້ຮັບບຸນຄຸນກວ່າໃຫ້ຄອບຄົວນີ້ ເພິ່ນວ່າເນາະ. ໂອ້ ອັນນີ້ກໍຄອມເມັນຮຸນແຮງຫຼາຍ ກໍຄອມເມັນປານໃດເດີພີ່ນ້ອງເນາະ ບໍ່ຢາກໃຫ້ຮຸນແຮງເກີນໄປ ສຳລັບຄອມເມັນກໍໄດ້. ເຮີ້ຍ ພີ່ນ້ອງເອີຍເນາະ ເຮົາກໍມີອີ່ຫຍັງກໍສະແດງຄວາມຄິດເຫັນ ແລະກໍໂດຍສຸພາບຕໍ່ກັນເນາະ ບໍ່ໃຫ້ຄອມເມັນທີ່ວ່າມັນຫຍາບຄາຍເກີນໄປ ກໍບໍ່ຢາກໃຫ້ຄອມເມັນປານໃດ ມັນບໍ່ແມ່ນດອກວ່າຊິເສຍຫາຍຜູ້ທີ່ຖືກຄອມເມັນ ແຕ່ວ່າມັນຊິເສຍຫາຍທ່ານທີ່ຄອມເມັນເອງເນາະ. ມັນການດ່າກັນເສຍໆຫາຍໆນີ້ ເວົ້າງ່າຍໆຊະ ມັນບໍ່ຄັກຕໍ່ຜູ້ດ່າພ້ອມເນາະ ຜູ້ຖືກດ່າກໍບໍ່ຄັກ ຜູ້ດ່ານັ້ນກໍບໍ່ຄັກຄືກັນຫັ້ນນາ. ມັນບໍ່ແມ່ນດອກແນວອື່ນນະພີ່ນ້ອງເອີຍເນາະ ຢ້ານເສຍບຸກຄະລິກ ຢ້ານພວກທ່ານເສຍບຸກຄະລິກເອງເນາະ ກໍເຂົ້າໃຈວ່າຄວາມຢາກຮ້າຍເນາະ. ເຂົ້າໃຈຄວາມຢາກຮ້າຍ. ເບົາອີ່ຫຼີສັງເກດເບິ່ງເນາະ ຫຼັງຈາກທີ່ເຫັນຄລິບເບົາຈິດແລ້ວ ກໍຄືອ້າຍຕຽງເພິ່ນກໍໄດ້ຕັດສິນໃຈເລີຍ ຊິໄປຮັບສາວແຕ ເພິ່ນວ່າເນາະ ເພາະວ່າທົນຄວາມອັນໃຈຮ້ອນຂອງຄອບຄົວນີ້ບໍ່ໄດ້ ຊິໄປຮັບສາວແຕນະມາເຄຍໃຫ້ຈົບ ເພາະວ່າຄອບຄົວນີ້ເປັນຄອບຄົວທີ່ໃຈຮ້ອນ ໃຈຮ້ອນກໍຍັງບໍ່ພໍພີ່ນ້ອງ ຫົວຮ້ອນນຳເນາະ ຫົວຮ້ອນແລ້ວ ເວົ້າອີ່ສັງກໍຢາກຕີຢາກຕ່ອຍ ວ່າຕົວເອງເກັ່ງບໍ່ ຫຼືວ່າຈັ່ງໃດເນາະ ໃນຄວາມວ່າຕົວເອງເກັ່ງບໍ່ ຫຼືວ່າຈັ່ງໃດ ມີອີ່ສັງກໍຢາກຕີຢາກຕ່ອຍ ໃຊ້ແຕ່ຄວາມຮຸນແຮງຢ່າງດຽວເນາະ ແບບຄວາມຮຸນແຮງນີ້ ໃຊ້ຢູ່ໃສກໍຜິດພາດຢູ່ຫັ້ນ ຄວາມຮຸນແຮງນີ້ພີ່ນ້ອງເອີຍເນາະ ບໍ່ສູ້ຄຸຍກັນແບບສັນຕິພາບຊ້ຳ ໃຊ້ຢູ່ໃສກໍແມ່ນ ມັນຊິແຍ່ລົງຢູ່ຫັ້ນ. ຖ້າໃຊ້ຄວາມຮຸນແຮງນະ ຕ້ອງໄປໃຊ້ກັບກະສອບເຂົ້າ ກະສອບປຸ໋ຍ ພີ່ນ້ອງ ຕ້ອງໃຊ້ຄວາມຮຸນແຮງແບກເອົາເລີຍນະ ຖືກຕ້ອງແບບນັ້ນນາເນາະ. ການໃຊ້ຄວາມຮຸນແຮງກັບຜູ້ມີພະຄຸນໂຕເອງນີ້ ມັນ ຊາວໂລກເບິ່ງ ຫຼືວ່າອີ່ຫຍັງເບິ່ງກໍບໍ່ໂອເຄດອກ. ຄືແບບນີ້ແຫຼະພີ່ນ້ອງເອີຍເນາະ. ໃຜເບິ່ງໃຜຊິໂອເຄນຳເຈົ້າແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ທາງທີ່ດີນະ ໂກດແຄ້ນກັນປານໃດ ຄຽດກັນປານໃດ ກໍບໍ່ສົມຄວນຊິສະແດງພຶດຕິກຳແບບນັ້ນ ແລະກໍບໍ່ສົມຄວນທີ່ໃຈຮ້ອນ. ຄືແມ່ຍ່າເພິ່ນກັບພໍ່ປູ່ເພິ່ນກໍບໍ່ຢາກໃຫ້ໃຈຮ້ອນປານໃດເນາະ. ຍິ່ງໃຈຮ້ອນ ທຸກຢ່າງຍິ່ງຊິແຍ່ລົງ. ມີແຕ່ວ່າເອົາຄວາມໃຈເຢັນນະມາຫາກັນ. ເພິ່ນໃຫ້ລໍ ເຮົາກໍຕ້ອງລໍ ລໍໄດ້ເນາະ. ທຸກຢ່າງມັນຊິດີຂຶ້ນເອງ. ມະນຸດມະນານີ້ນະ ມີຮັກ ໂລບ ໂກດ ຫຼົງ ມີຮັກມີຊັງເນາະ ມີຫຼາຍຢ່າງ ວ່າຊັ້ນຊະ. ໃຫ້ອົດໃຫ້ທົນ ອີ່ຫຍັງກໍຕາມ. ພີ່ນ້ອງເອີຍເນາະ ອັນນີ້ກໍເຮົາເຫັນຄລິບໃດ ເຮົາຈະອອກມາເວົ້ານີ້ ພີ່ນ້ອງເອີຍ. ເວົ້າຢາກໃຫ້ເພິ່ນອົດເພິ່ນທົນ ລໍ ພີ່ນ້ອງເນາະ ລໍຈົນເພິ່ນໄປເຮັດໃຫ້ ຈົນເພິ່ນໄປຈັດການໃຫ້ ມັນອາດຊິດີກວ່າເຮົານະໂທເລັ່ງລັດເພິ່ນ. ມັນຄືເຮົານີ້ຢາກໄດ້ໂພດເນາະ ມັນຄືເຮົານີ້ຟ້າວໂພດ. ທັງທີ່ຈິງມັນບໍ່ໄດ້ມີເລື່ອງຫຍັງທີ່ຕ້ອງເຄຍມາກມາຍ ມີແຕ່ວ່າຊິໃຫ້ໃຜຢູ່ເຮືອນຫຼັງນັ້ນ ແລະ ດິນຕອນນັ້ນ ຊ່ຳນະຊື່ໆ. ກໍບໍ່ຕ້ອງຟ້າວ ບໍ່ຕ້ອງຟັ່ງດອກ ຫຼືວ່າຢາກຮູ້ແຮງບໍ່ ຫຼືວ່າຢາກໄດ້ແຮງບໍ່ ຫຼືວ່າຈັ່ງໃດ ກໍອີກແບບໜຶ່ງເນາະ. ຕ້ອງເຂົ້າໃຈໂຕນັ້ນໄດ໋ພີ່ນ້ອງເອີຍ. ອັນນີ້ກໍໄດ້ເນາະ ທີ່ໂຕ ເອົ້າ ພີ່ນ້ອງເອີຍເນາະ ເວົ້າຫຼາຍຢາຍຫ່າງແລ້ວພີ່ນ້ອງເນາະ. ສຳລັບຄລິບນີ້ນະ ຖ້າເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆ. ຍອມຮັບວ່າບ່າວຕຽງລາວເປັນຄົນທີ່ວ່າໃຈສູ້ອີ່ຫຼີ. ໄກປານໃດກໍໄປພີ່ນ້ອງເອີຍເນາະ ໄກປານໃດກໍໄປ. ຖ້າເປັນເຮົານີ້ຍັງສ່ຽງຢູ່ໃດ໋ວ່າເຮົາຊິໄປຫຼືບໍ່ໄປ ເພາະວ່າມັນໄກແລ້ວກໍມັນມີຄວາມອ່ອນລ້າຢູ່ແລ້ວເນາະ. ຄືໄປນີ້ລາວຂັບລົດເອງຄູ່ເທື່ອເລີຍ ລາວບໍ່ໄດ້ໃຫ້ໃຜຂັບລົດ ແຕ່ລາວຂັບລົດເອງຜູ້ດຽວ. ຂັບລົດກໍເກັ່ງໄດ໋ ຈັ່ງໄປປານນັ້ນໄດ້ ໄປຂ້າມແຂວງຂ້າມຫຍັງຫັ້ນນະ. ໃຈກໍຕ້ອງເກັ່ງ ຂັບລົດກໍເກັ່ງອີກ ສະຕິຕ້ອງຮ້ອຍເນາະ. ເຫຼົ້າຢາປາປີ້ງບໍ່ຫຍຸ້ງ ຈັ່ງເຮັດໄດ້ເນາະ ປານນັ້ນ ສະຕິຕ້ອງຮ້ອຍ ວ່າຊັ້ນຊະເນາະ. ຂໍຊົມເຊີຍລາວອັນນີ້ກໍໄດ້. ເອົາ ພີ່ນ້ອງ ສຳລັບຄລິບນີ້ເວົ້າຜິດພາດປະການໃດກໍຂໍໂທດຂໍອະໄພໄວ້ ນະ ທີ່ນີ້ດ້ວຍເນາະ ພີ່ນ້ອງເນາະ. ຖ້າພາດພິງເຖິງບຸກຄົນໃດບຸກຄົນໜຶ່ງໃນທາງເສຍຫາຍ ກໍຕ້ອງຂໍໂທດຂໍອະໄພໄວ້ນຳ ນະ ທີ່ນີ້ດ້ວຍ. ເອົາ ສຳລັບຄລິບນີ້ ບ່າວລີຊິໄດ້ຂໍກ່າວຄຳວ່າ ສະບາຍດີແລ້ວພີ່ນ້ອງເອີຍເນາະ ສະບາຍດີ. ຕາປືເວລາພີ່ນ້ອງເຂົ້າສູ່ຍາມໜາວ ຝົນກໍຕົກບໍ່ເຊົາ. ໂອ້ຍ ມັນເມື່ອຍໂຕນີ້ລະພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ ສະບາຍດີເດີ.